ສະເໜີໃໝ່ເດີນີ້ເດີ. ໄປກໍແຊບ ວ່າມັນຊິວິ່ງເດ້ຫັ້ນນະ ນີ້ວິ່ງຄືອັນພໍ່ເພັນເຮັດອັນກິນ ອັນກິນຟານເດ້ ກິນໄກ່ແໝ ໄກ່ໄວ້ເປັກໃສ່ ເປັກໃສ່ ແລ້ວໄປມາຊິສັ່ນລົງ ກິນຟານ ກິນໄກ່ບໍ່ໄດ້. ບໍ່ ໂຕນີ້ໃຫຍ່ກວ່າຜູ້ໜຶ່ງໄດ້ຢູ່. ຟັງກ່ອນ ມາຟັງກ່ອນ ພໍ່ຄົວ ມັນເປັນອັນໝູຊ້ຳນີ້ແຫຼະ ພົ້ນດີເນາະ. ແນມຫາທາງຫຼັງມັນບໍ່ເຫັນແໝ. ໂອ້ຍ ບໍ່ມີແລ້ວແຫຼະ ຄືໂຕດຽວນີ້ແຫຼະ ຢອກໆໆໆມາ. ຄັນຂ້ອຍເຫັນແໝ ຂ້ອຍປ່ອຍແລ້ວມັນນີ້. ຈຳເປັນແລ້ວວ່າ ແນວໃດກໍແນວແຫຼະ ກູລຸຍເລີຍແຫຼະ. ເອົາໄວ້ກ່ອນບໍ່? ງວຍຕ່ອຍເລີຍໂລດແຫຼະ. ກໍຍ້ອນໃນນີ້ແຫຼະ ອັນນັ້ນຫຼານເຂີຍຂ້ອຍຢາກຫາຍຂ້ອຍຫັ້ນ ຫາກມັນນ້ອຍອີ່ຫຼີອັນນັ້ນຫັ້ນ. ຍັງຫຼາຍຢູ່ບໍ່? ເອີ ມັນຍັງຫຼາຍໆຢູ່ ແປດໂຕມັນຢູ່ຮຽງກັນ ຫາກປືນແມັກ ເຮົາຫັ້ນທ່າຍິງແມ່ມັນ ບໍ່ຈັກວ່າແມ່ມັນແລ່ນວິດແລ້ວ ມາຢູ່ໃຊ້ຫຼາຍຕໍ່ໜ້າເຮົາ ກໍຊ່ຳນີ້ໂລດ ແນ່ປືນລິນເຮົາກໍດີ ບໍ່ຍິງ. ບາດນີ້ມັນແລ່ນ ບາດນີ້ມັນນຳກິນແມ່ມັນໄດ້ແລ້ວ ມັນຢຽບ ບາດນີ້ນີ້ ຫ້ວຍ ຈັບໃຜຈັບມັນ. ມາແລ້ວລາວຖາມຂ້ອຍ ເຈົ້າເຫັນບໍ່ພໍ່ເຖົ້າ? ເຫັນ. ເປັນຫຍັງເຈົ້າຄືບໍ່ຍິງ? ໂອ້ຍ ມັນນ້ອຍ ມັນຂີ້ອວ ເມື່ອຍ ຄືໂຕນັ້ນນະ ຂ້ອຍຢາກຈື່ໂຕນັ້ນ. ໂອ້ຍ ລະວ່າຂີ້ຫຍັງ ໂອ້ຍ ນ້ອຍໆກໍຍິງໂລດນະ ບໍ່ໄດ້. ໝໍໃດ ໝໍຍິງຢູ່ອັນຜູ້ນາງຢາບບໍ່? ຄົນລະຄົນ. ບໍ່ ຜູ້ໜຶ່ງອີກ. ແຕ່ວ່າໄດ້ນ້ອຍກໍ ໂອ້ ນັ້ນກໍຮອກ ມັນກໍລື່ນກໍຮອກໄດ້ພໍ່ເຖົ້າວ່ານີ້ແຫຼະ. ເອີ ມັນວ່າມັນກໍລື່ນກໍຮອກຫຼາຍເຕີບເດ້ນີ້ເດ້ ຊ່ຳໄດ້ແຂງເດ້ ຖືກສັ່ງສອນນີ້ເນາະ. ໂອ້ ບໍ່ປາກແລ້ວຕົວເອງ ໂອ້ຍ ວ່າມັນຄິວມັນນ້ອຍ ບໍ່ຍິງດອກ. ແຕ່ແທ້ຫັ້ນ ບໍ່ຢາກໃຫ້ລາວເວົ້າ ຍຸງຫຼືບາດນີ້. ພວກອີນຸດກໍຢາກມານຳເດ້. ຢາກມາ ຢາກມາຫາກເຮົາເປັນຕາຊັງຄົນຂີ້ໜຽວ ແລ້ວເຮົາບໍ່ຢາກໃຫ້ໄປ ເຮົາບໍ່ໄດ້ໄປເດ້ນຳເຮົາເດ້. ມາຂີ້ໜຽວບໍ່? ເອົາ ຂີ້ໜຽວແຫຼະ. ກິນຕີນນຳ ແນວມັນໄດ້ ກະຕ່າຍເທື່ອມັນແລ່ນ ອັນນັ້ນຫາກະ ເກັ່ງຂຶ້ນພູເກັ່ງ ຄືເຮົາໄດ້ນຳກັນແຕ່ກີ້ນະ ໄດ້ອັນນັ້ນອັນນີ້ມັນເອົາໝົດ ມັນແບ່ງໃຫ້ເຮົາສ່ວນນ້ອຍ. ອັນຊຸດນັ້ນ ຊຸດນັ້ນກະໝູ່ຖືແຫວໄປນຳກັນກັບໝູ່ບໍ່ຍິງຫັ້ນເດ້. ເຮົາເວົ້າສູ່ໂຕພັງ ກະໝໍນີ້ນີ້ບໍ່? ກະໝໍນີ້ແຫຼະ. ໂອ້ຍ ເຈົ້າເຫັນ ເອົາມາຮ່ວມນຳ ໝູ່ຖືແຫວລະບໍ່ຍິງ ຢາກໝູ່ເອົານຳ. ເອີ ຢ້ານໝູ່ໄດ້ພູດນັບ ເມືອຮອດເຮືອນ ມາມື້ນັ້ນຫັ້ນ ຕີນລົດເພິ່ນກໍຮົ່ວໄດ໋ ປະຢູ່ຄ້າຍວັງຕາແດງ ຂີ່ລົດໄຖຂ້ອຍເມືອ. ເອີ ຊ່ວງນັ້ນຂ້ອຍກໍປະຈຳຢູ່ວັງຕາແດງ ຄັນມັນບໍ່ອັນນັ້ນກໍຊິມໃສ່ເຮົາພໍ່ເຖົ້າ. ເອີ ໄປຍິງໜ້າໝູ່ຖືແຫວເຮົາຫັ້ນ ລະກໍແລ້ວ ບາດນີ້ນີ້ ຫ້ວຍ ເມືອຮອດເຮືອນ ຈະກັບມາຍິງໝູ່ ເຮົາອອກມາແຕ່ຄ້າຍ ເຮົາເວົ້າກັນກັບແມ່ບັກຫຳ ວ່າແມ່ບັກຫຳ ພໍ່ບັກນັດຫັ້ນ ໝູ່ຖືແຫວ ນັ້ນໄດ້ເຈົ້າຈັ່ງຮູ້ ລາວວ່າ ໄດ້ເຈົ້າຈັ່ງຮູ້ ບໍ່ທັນໄດ້ຮອດເຮືອນດອກ ເວົ້ານຳທາງ ພໍ່ບັກນັດໝູ່ຖືແຫວແລ້ວ ເຮົາ ດຽວນີ້ ມັນລະແມ່ນຄວາມເຮົາອີ່ຫຼີ ເບິ່ງພໍ່ເຖົ້າ ໂອ້ ເຮົາວ່າພົ້ນແຂ້ວທ່າເນາະ ວ່າຈະກິນໜັງໝູເນາະ ມັນໄດ້ກໍດີ. ເຮົາວ່າບາບເດ້ຜູ້ແບບນີ້ຮະ. ເຮົາບໍ່ທັນໄດ້ຮູ້ເດ້ວ່າໝູ່ລູດໄດ້ ວ່າບາບເດ້ວ່າຜູ້ແບບນີ້. ຂ້ອຍເຫັນຄົນທາງບ້ານເຮົາວ່າຍິງກວາງ. ເອີ ຍິງກວາງຕາຍແລ້ວບາດນີ້ ຕົວຫົວໜ້າເວົ້າຫັ້ນຕົວະ. ເອີ ເວົ້າຢູ່ພຸ້ນ ຍິງກວາງຕາຍແລ້ວປົກເມືອ ວ່າມັນເປັນໄຂ້ ໝູ່ຫ້າມຈົນຢາກຕາຍ ຂີ້ຫຼາຍກໍຍ່າງອີກ ກໍຍັງໄຂ້. ໃຫ້ໝູ່ຫ້າມອີກ. ມວຍເພິ່ນຂະໜາດເນາະ. ໂອ້ຍ ມວຍ ມາແລ້ວສຸດທ້າຍຕາຍ ເຮົາວ່າ. ອັນນີ້ນີ້ ຄັນເປັນແນວນັ້ນ ໂອ້ ບາບໄດ້ໄປນຳກັນກັບໝູ່ສາມຄົນ ຢ້ານໝູ່ໄດ້ພູດນຳ. ຫຍັງກະຄືກັນນະເນາະ ໄປນຳກັນເນາະ. ເອົາ ເຮົາໄປນຳກັນຫັ້ນ ຄາຊອງຄາກໍເພິ່ນເອົາໝົດ. ເອີ ຊັ້ນຊອງຊັ້ນທາງຫຼັງເພິ່ນກໍເອົາໝົດ. ມາແບ່ງໃຫ້ເຮົາຫັ້ນ ປັນກັນຫັ້ນ ເຫຼືອຫັ້ນລະແມ່ນປັນກັນເປັນພູດກັນ ລະຫວ່າງລາວ